ແລ້ວກໍໃນວັນປະຫວັດສາດອັນຍິ່ງໃຫຍ່ສຳຄັນອັນໜຶ່ງນີ້ກໍແມ່ນວັນສ້າງຕັ້ງກອງທັບປະຊາຊົນລາວເນາະ. ແນ່ນອນນະ ພັກຄຽງຂ້າງກັບພັກກໍແມ່ນກອງທັບ. ຖ້າວ່າກອງທັບເຂັ້ມແຂງ ກໍຄືມີຜົນງານໃນປັດຈຸບັນນີ້. ເພາະສະນັ້ນລະ ພັກກັບລັດຕັດຂາດກັນບໍ່ໄດ້. ກອງທັບຂອງພວກເຮົານີ້ກໍເປັນກອງທັບ ເປັນກຳລັງອົງກອນໜຶ່ງທີ່ພິເສດເນາະ ເຮັດວຽກຫຼາຍໜ້າທີ່. ໃນປັດຈຸບັນນີ້ກໍສອງໜ້າທີ່ຍຸດທະສາດໃຫຍ່ເນາະ ຄືແມ່ນທັງປົກປັກຮັກສາເຂດນ້ຳແດນດິນ ປົກປັກຮັກສາ ແລ້ວກໍສ້າງສາພັດທະນາປະເທດຊາດ ເຊິ່ງເປັນວຽກທີ່ສຳຄັນໃນປັດຈຸບັນນີ້. ຄືໃນເມື່ອກ່ອນກໍຊິເປັນອີກແບບໜຶ່ງເນາະ ໃນປັດຈຸບັນນີ້ແມ່ນພວກເຮົາເອົາສ່ຳນີ້ ສຳລັບວຽກງານຂອງກອງທັບພວກເຮົາຫັ້ນ. ພ້ອມດຽວນັ້ນ ກອງທັບພວກເຮົານີ້ກໍມີຜົນງານໃຫຍ່ຫຼວງ ໂດຍພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ຜູ້ມີກຽດສະຫງ່າ ເຮັດໃຫ້ກອງທັບພວກເຮົານີ້ມີຄວາມກ້າຫານກ້າແກ່ນເນາະ ຕາມຄຳສຸພາສິດເພິ່ນວ່າເນາະ ຍິ່ງຕີກໍຍິ່ງແຂງເນາະ. ຖ້າວ່າຍິ່ງພັດທະນາກໍຍິ່ງການທັນສະໄໝໃນປັດຈຸບັນນີ້ນະ. ສະນັ້ນ ຂ້າພະເຈົ້າກໍຂໍເຊີດຊູນ້ຳໃຈນັກລົບທຸກຄົນ ໂດຍສະເພາະແມ່ນພະນັກງານນັກລົບອາວຸໂສບຳນານ ຫຼືອາວຸໂສທີ່ເກົ່າແກ່ ຜູ້ທີ່ເສຍສະຫຼະເລືອດເນື້ອໃນເມື່ອກ່ອນ ສາມາດເຮັດໃຫ້ພວກເຮົາຢືນຢູ່ໃນປັດຈຸບັນນີ້ ກໍເປັນກອງທັບປະຊາຊົນລາວ ກໍຖືວ່າໄດ້ກ້າວໄກໄປສູ່ສາຍຕາຊາວໂລກ ກໍຄືພວກສະຫາຍໄດ້ເຫັນເນາະ. ໃນເມື່ອກ່ອນພວກເຮົາກໍເຄີຍໄດ້ໄປຮ່ວມສົນສະໜາມຢູ່ຫຼາຍປະເທດເນາະ ເພິ່ນມີຍຸດທະສາດນັ້ນ ກໍເຮັດໃຫ້ໃບໜ້າໃໝ່ຂອງກອງທັບປະຊາຊົນລາວເຮົາກໍດີຂຶ້ນ. ໃນນັ້ນ ສຳລັບກຳລັງຂອງເຮົາ ໂດຍສະເພາະແມ່ນກຳລັງເສດຖະກິດນີ້ ກໍຢູ່ເບື້ອງຫຼັງຫັ້ນແຫຼະ ເວົ້າງ່າຍ ຫາເງິນເນາະ ສ້າງລາຍຮັບທາງດ້ານເສດຖະກິດ ສ້າງພະລາທິການກັບທີ່ພວກເຮົານັບຖື ນັບແຕ່ມະຕິກອງປະຊຸມກົມການເມືອງສູນກາງພັກ ເລກທີ 51 ໃນປີ 1980 ພວກເຮົາຍັງຖືຕົວນັ້ນມາຢູ່ ໃນກອງທັບພວກເຮົາເນາະ. ປັດຈຸບັນນີ້ມະຕິກອງປະຊຸມໃຫຍ່ກົມການເມືອງສູນກາງພັກເລກທີ 04 ຕາມທິດສີບຸກສີລ້ຽງ ອັນນີ້ພວກເຮົາກໍໄດ້ຖືຕົວນັ້ນ ຫັນເອົາຜັນຂະຫຍາຍຕົວນັ້ນມາເປັນພັດທະນາເສດຖະກິດຂອງກອງທັບໃຫ້ມັນທັນສະໄໝຂຶ້ນເທື່ອລະກ້າວ. ມໍ່ໆມານີ້ເນາະ ພວກເຮົາໃນນາມກອງທັບປະຊາຊົນລາວກໍຈຶ່ງຊິໄດ້ມີເປັນເຈົ້າພາບໃນການສະເຫຼີມສະຫຼອງຄົບຮອບ 50 ປີ ວັນສະຖາປະນາປະເທດສາທາລະນະລັດປະຊາທິປະໄຕປະຊາຊົນລາວນັ້ນ ຖືວ່າປີນີ້ກໍຊິມີການສົນສະໜາມຂະໜາດໃຫຍ່ພໍສົມຄວນ ຊິມີຫຼາຍກ້ອນກຳລັງ ເພື່ອເຮັດວຽກອັນນັ້ນ ສະເຫຼີມສະຫຼອງ ອັນເຊີດຊູນ້ຳໃຈນັກລົບແດ່ ທັງເຊີດຊູການປົດປ່ອຍປະເທດຊາດ ອັນນັ້ນ ຈາກເປັນຫົວເມືອງຂຶ້ນມາຫຼາຍປີ. ປັດຈຸບັນນີ້ພວກເຮົາກໍມີເອກະລາດ ເອກະທິປະໄຕຂອງຕົວເອງ. ຄັນວ່າຄວາມຮູ້ສຶກນີ້ມັນປີຕິຍິນດີເປັນຢ່າງຍິ່ງຫັ້ນນະ ແຕ່ວ່າບັດພັດທະນາບໍ່ໄດ້ ມັນໃຫຍ່ຫຼວງ. ເນື່ອງໃນວັນສຳຄັນທີ່ຂ້າພະເຈົ້າໄດ້ເວົ້າມາຫັ້ນ ກໍເປັນສາມວັນປະຫວັດສາດນີ້ ຂ້າພະເຈົ້າໃນນາມສ່ວນຕົວ ໃນນາມກົມກອງ ພະນັກງານໃນລາວລົບ ກົມເສດຖະກິດນີ້ ແຕ່ວ່າຂໍສະແດງຄວາມຮູ້ບຸນຄຸນອັນຢ່າງສູງ ທີ່ພັກ ລັດ ກອງທັບ ຜູ້ນຳອາວຸໂສ ແລະກະສາມາດເຮັດໃຫ້ມີການສະຖາປະນາປະເທດຊາດໄດ້ຄົບຮອບ 50 ປີ. ພວກເຮົາກະມີຄວາມດີໃຈ ແລະຂໍຊົມເຊີຍສາມວັນດັ່ງກ່າວນັ້ນ ໃຫ້ມັນມີບັນຍາກາດໃໝ່ ແລະກະຍິ່ງໃຫຍ່ ສົມກັບສະຖາປະນາເປັນປະເທດອັນໜຶ່ງທີ່ເປັນເອກະລາດ ມີອະທິປະໄຕຂອງຕົວເອງ, ມີພາສາປາກເວົ້າຂອງຕົນເອງ ແລະກະມີພົນລະເມືອງຂອງຕົວເອງ, ມີຄວາມສຸກສະບາຍທຸກໆຄົນ. ຂໍໃຫ້ພະນັກງານນັກລົບ ຜູ້ ຜູ້ທີ່ເສຍສະຫຼະເລືອດເນື້ອໃນຜ່ານມາຫັ້ນ ກໍຂໍໃຫ້ເພິ່ນເຊື່ອໝັ້ນເນາະ ໄວ້ວາງໃຈພວກເຮົາ. ສຳລັບພະນັກງານຜູ້ທີ່ຍັງມີຢູ່ ແຕ່ຢູ່ໃນຂັ້ນອາວຸໂສ ກໍຂໍໃຫ້ໄວ້ວາງໃຈພວກເຮົາ. ສຳລັບການນຳທີ່ຍັງປະຕິບັດໜ້າທີ່ ກໍຂໍໃຫ້ເຊື່ອໝັ້ນ ແລະ ພວກເຮົາຈະຢືນຄຽງຂ້າງກັບພວກທ່ານທຸກສະໝໍລະພູມ ຫຼື ການຄິດເຫັນເປັນຢ່າງອື່ນ. ພວກເຮົາມີຄວາມພ້ອມ ແລະ ຄວາມເຊື່ອໝັ້ນຕາມແນວທາງຂອງພັກຂອງລັດທີ່ວາງອອກໃນແຕ່ລະໄລຍະ.